ແລ້ວ ແລ້ວ ແລ້ວ. ຂາສະຫຼາມນີ້ຫົກເລີຍນີ້. ອັນໃຫ້ຄົນໜຶ່ງ ມັນໂທງກວ່ານີ້ ເຮົາຍິງເຂົານະ. ນີ້ຍັງກະເຫາະຢູ່ເທິງພຸ້ນ ກະເຫາະນະ ມັນກິນໝາກກະບົກຢູ່ເທິງພຸ້ນ ກະເຫາະນະ. ເອົາ ທັກທາຍສະບາຍດີ FC ໝົດທຸກຄົນທຸກຄົນ ທັງຜູ້ໃໝ່ ແລະກະຜູ້ເກົ່າ ທັງຜູ້ຢູ່ເຄິງ ແລະຜູ້ຢູ່ໄກຄົນນະ. ມື້ນີ້ເດີນທາງເຂົ້າປ່າຄືເກົ່ານະ ມື້ນີ້ໄປຫາຢ້ຽມຫາຢາມເບິ່ງແຮ່ກ່ອນຄົນເອີຍ ແຮ່ໝູທາງອັນນີ້ນະ ທາງຄົນມາໃນນີ້ນະ ແຕ່ວ່າເຮົາຫ່າງແລ້ວກະບໍ່ໄດ້ໄປເຄີໄປຄອຍມັນເລີຍຄົນເອີຍ. ມື້ນີ້ໄປຢ້ຽມໄປຢາມມັນກ່ອນ ໄປກັບບ່າວເງິນສອງຄົນມື້ນີ້ນະ ກັບເອົາໂກ້ງນີ້ໄປຫ່າງນຳ. ໂອ້ ບັນຍາກາດກະຄືເກົ່າຄົນເອີຍ ຄຶ້ມໆ ມື້ນີ້ກະນີ້ ຄືຝົນຊິຕົກ ຄືຢູ່ພີ້ລະ ຝົນລິນສອງສາມມື້ເລີຍ. ໂອ້ ນ້ຳໜອງນ້ຳຝາຍນີ້ກະຍ່າງໄປມື້ນີ້ ບໍ່ໄດ້ຂີ່ລົດ ລົດໄປບໍ່ລອດ ໝ່ອງທາງນີ້ ນ້ຳເຕັມໝົດ ແຕ່ໝ່ອງນີ້ ລົດຈັກລົດກະໄປບໍ່ລອດໄດ້ທາງນີ້ນະ ນ້ຳນະ. ໄຕ່ໂຄກ່ອນ. ໂອ້ ໂຕ ນ້ຳຫຼາຍເລີຍ. ທາງໄປດົງນະ ຍະຄົນ ນ້ຳອອກບໍ່ໃນຍາມນີ້ນະ. ຂະໜາດໄດ້ໄປສີເຂົ້າກັບບ້ານບ່າວສັງນີ້ກະບໍ່ມີຮອດໂຮງສີຄົນເອີຍ ໄຟຟ້າບໍ່ມີເດ້. ພຸ້ນແຫຼະ ໄປສີເຂົ້າກະໄປສີບ່ອນເວງພຸ້ນແຫຼະ ໄປສີເຂົ້າແຕ່ລະເທື່ອນະ. ຍາມນີ້ກະໄດ້ໄປຫຼາຍຄົນຍັງລອດນະ ຄັນໄປໜ້ອຍຄົນກະບໍ່ລອດ ໄປລົດສຸກລ່າງຫັ້ນແຫຼະ ລົດຄາ ໄປສີບ່ອນເວງ. ສັນຍານກະມີຢູ່ບ້ານນີ້ນະ ໄປລົງຄລິບກະພຸ້ນແຫຼະ ລົງຄລິບຢູ່ບ່ອນເວງຄືເກົ່ານີ້ກະ ກັບບ່າວບຸນຊູແຕ່ລະເທື່ອນະ. ບາງທີໄປກະນອນຄ້າງຄືນ ບາງທີໄປກັບມາກະໄດ້. ຍາມນີ້ ໂອ້ ລຳບາກທາງ ບໍ່ຄືຍາມແລ້ງ ຍາມແລ້ງໄຄແນ່ ຍາມແລ້ງນະ. ຍາມນີ້ລະໄປແລ້ວ ໂອ້ ມາຮອດທາງນີ້ແລ້ວ ພໍ້ໝູ່ນົກກະແຊວຄົນ ພາກັນອ້ອມໝູ່ນົກກະແຊວ. ບໍ່ເຫັນເຮົາກະເລ່ນກະລັ່ນໄປເລີຍ ເຫັນກະນົກກະຕົງໂຄນີ້. ບ່າວເງິນເພິ່ນຈອບທາງນັ້ນ ບ່າວເງິນເພິ່ນ ໂອ້ ບ່າວເງິນໄປທາງນັ້ນ. ເວີຍ ເຮົາໄປຈອບນົກກະແຊວອີກຄົນ ຄົນເອີຍ. ບ່າວເງິນເພິ່ນເສຍກະບັງມັນດັງໃຫ້ຢູ່ໃນພຸ້ນ ໜ້າຈະເປັນກະເຫາະຕາເບິ່ງ. ກະເລ່ນນີ້ໂຄດຫຼາຍເລີຍ ກະເລ່ນນີ້. ນາງມາຈອບໝູ່ນົກກະແຊວນີ້ກະ ບໍ່ມີກະເຫາະກະແຕຄົນເອີຍ. ເງິນ ເງິນ ບ່າວເງິນຈອບຍິງໄປເລີຍ ເພິ່ນຍິງບາດໜຶ່ງເດ້. ເຫັນແຕ່ນົກກະຕົງໂຄກະເລ່ນຫຼາຍເດ້ ກະເລ່ນ ບໍ່ໄດ້ຍິງມັນກະເລ່ນຫຼາຍເດ້. ບໍ່ເຫັນກະເຫາະກະໄນເພິ່ນ ໂກ້ງຢູ່ຫຼັງ ທັນໄດ້ຫ່າງຈາກດ່າງນີ້ຄົນເອີຍ. ແຮ້ວຍັງບໍ່ທັນຮອດຢູ່ວ່າ ຢາມແຮ້ວກະນີ້ ພາກັນແວ່ນຳທາງ ພໍ້ໝູ່ນົກກະແຊວລະແວ່ ພໍ້ໝູ່ນົກກະແຊວລະແວ່ ຈອບເບິ່ງ ເຫັນມີກະເຫາະກະແຕກະໄນ. ຍັງຖ້າບ່າວເງິນເພິ່ນຈັກຈອບເຮົາຍິງພຸ້ນດອກ ບາດຕະບິດກະຈັກເພິ່ນຍິງພຸ້ນແລ້ວນະ. ມີແຕ່ນົກກະແຊວພຸ້ນນະ ອັນນີ້ນົກກະແຊວແຫຼະ ເພິ່ນຕາຍນັ້ນເນາະ ມັນຕົກລົງມາຄ້າງຢູ່ຫັ້ນນະ. ມີກະເຫາະກະແຕໄປເລີຍໝູ່ນີ້ກະ ເດ້ ໂອ້ ຢູ່ສູງເດ້ນີ້ ໂອ້ ໂອ້ ເນາະ ຈັກຖືກໃນເລີມັນນົກກະນີ້ນະ. ນະ ນົກນະ ເດ້ ໄດ້ຊ້ຳອີກບໍ່ນີ້ເນາະ. ໄປໃສລະ ຍັງຫັນເລີຍເນາະ ນົກຍັງຫັນເລີຍ ນົກກະ ອ້ ຄົນຍິງນົກກະແຊວກໍມີຕາຍຍ້ອນເນາະ. ໄປໃສເງິນ? ພຸ້ ພຸ້ ນີ້ ແລ້ວກໍໄປສະແລ້ວບັດນີ້. ແລ້ວ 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 ຂາສະຫຼາມນີ້ຫົກເລີຍນີ້. ໄດ້ບໍ່? ຖືປີດບໍ່ເງິນ? ໄລ່ຄົບຄົນໃຫ້ນົກກະແຊວເນາະ. ໜັກເນາະເຮີ້ຍ ຍິງໄປຕຶມກວ່ານີ້ນະ. ໄດ້ ມີຖືກຊ້ຳ. ເອົາໃຫ້ເລີກຄົນເນາະ ເອົາໃຫ້ເລີກ. ບໍ່ເງິນກໍຈັກໄປທາງເລີເລີຍຄົນນະ. ເພິ່ນແວ່ຈອບເອົາໝູ່ນົກກະແຊວນັ້ນໂລດ ຈັກໄປທາງເລີເສບໍ່ເງິນກໍໄດ້. ວິບມາກໍສະໝອຍເລີຍ ຈັກໄປທາງເລີ. ແວ່ເຮົາເບິ່ງແຮວນີ້ກ່ອນຄົນ ເບິ່ງແຮວໝູຢູ່ນີ້ນະ ເຮັດແຄມຢູ່ຫົວມະໄນນີ້. ໂກ່ງນີ້ມັນຫ່າງຈາກດ່າງຢູ່ ໂກ່ງກໍນີ້. ຕາເວັນກໍ 11 12 ໂມງແລ້ວ. ຄ່ຳພຸ້ນແຫຼະ ແລ້ວໂກ່ງ ໂກ່ງກໍບໍ່ຫຼາຍດອກ ໂກ່ງ 10 ປາຍດ່າງພຸ້ນນະ. ໂອ້ ນ້ຳໄຫຼເລີຍ. ເກັບຫອຍໄປນຳ ເກັບຫອຍເລີ. ພະດັງຫຶ້ມໆຢູ່ ພະດັງກໍດີ. ຝົນນີ້ກໍຈັກມັນອາລົງຍາມເລີ ຝົນນີ້ກໍດີ. ແຮວເຮົາຢູ່ນີ້ນະ ໝູທັນເທວຢູ່ຕາມເບິ່ງນີ້. ໂອ້ ແປນແຫຼະຄົນ ແຮວກໍແປນແຫຼະ ແຮວກໍຫັ້ນເນາະ ຫັ້ນນະ ຄຸມແຮວເຮົາເນາະ. ພຸ້ນ ຄະນະລົງພະນະຝົນມາແລ້ວຄົນເອີຍເນາະ. ທັນໄດ້ຮອດຊິໂລຢູ່ ສາກະຍາມ ມາຢາມແຮວດັງດີກວ່ານີ້ນະເນາະ. ຄຸມແຮວເຮົາກໍຢູ່ນີ້ ໝູມັນເທຄົນ ມັນຄວາມໂຮຍນີ້. ພຸ້ນ ຄະນະລົງພະນະຝົນ ຝົນຕົກມາ. ບໍ່ເງິນກໍຈັກໄປທາງເລີ ເງິນກໍບໍ່ເຫັນບໍ່ເງິນເລີຍ. ຍັງອີກສອງດ່າງແຮວກໍພຸ້ນ ສອງດ່າງນັ້ນຢູ່ແຄມເລົ້າໄອ້ໄຂ່ພຸ້ນ. ຝົນຕົກເລີຍ ໂອ້ຍ ລັດດົງໂຕນີ້ໄປພຸ້ນເລີຍ ເລາະເຊີນເລົ້າໄອ້ໄຂ່ເລີຍ ຫາຫ້າງໂກ່ງໄປນຳເລີຍ. ໂອ້ ຝົນຕົກຟ້າແຈ້ງນັ້ນເອີ້ນແຕ່ແບບນີ້ນະ. ເບິ່ງໜໍ່ໄມ້ນະ ປ້າ ໃບແດງຄືອ່ອນເລີຍ ໄມ້ກະສະນະ. ໄປຫາໂຊນຕຳອຸ້ມກ່ອນ ບໍ່ລອດແລ້ວບັດນີ້ ຝົນຕົກແຮງເລີຍນະ. ໂອ້ຍ ຝົນມັນກໍຕົກຕະຫຼອດ. ອໍ ມາຊິ ໄປຫາລີ້ຝົນກ່ອນຄົນເອີຍ. ອຸ້ມນີ້ແຫຼະບໍ່ຊອດແນ່ ຄືວ່າຝົນກະ ເປະແລ້ວຄົນເດີບັດນີ້ ຝົນຕົກແຮງເລີຍຄົນກະນີ້. ລີ້ຢູ່ອຸ້ມນີ້ກະຊອດຝົນນະ ສະປຸດເລີຍ. ນີ້ບ່ອນລີ້ແລ້ວບັດນີ້ ຝົນແຮງເດ້ ຝົນຕົວນີ້. ມາແວ່ລີຢູ່ອຸ້ມນີ້ກະສະຫຼຸດປຸດຝົນນະ. ໂອ້ ຝົນກະສາກະເຊົາຕົກຄົນ. ປ້າ ເຫິງອີ່ຫຼີຝົນຕົກຮອບນີ້ນະ. ສາກະຢາ ຕອນນີ້ສາກະ 12 ໂມງປາຍນະ. ຫາຫາງໂກງມາກະສາກະໄດ້ສີ່ດາງ ຫາງມາຕາມດົງຕອນນີ້ນະ. ອັນນີ້ຊິຄືມື້ນີ້ຊິຂ້າມໄປເຮັດຢູ່ດົງຕອນນະ ຂ້າມເລົ້າໄອ້ໄຂ່ນີ້ນະ. ກັບໄປຢ້ຽມໄປຢາມເບິ່ງແຮວໝູໃນສອງດາງຢູ່ໃນເລົ້າ ແຄມເລົ້າຕອນນັ້ນນະ. ຍັງອີກໂກງ 10 ປາຍດາງຄົນເອີຍ. ປ້າໂທ້ ຝົນນີ້ກະຕົກ ບໍ່ເງິນກະບໍ່ເຫັນເລີຍຄົນໃນບັດນີ້ນະ. ໄປທາງພວກທາງມັນເລີຍມື້ນີ້ ຈັກໄປທາງໃດແຫຼະ ຈັກຕົກຊິໃດແຫຼະ ບໍ່ເງິນກະນີ້. ໄປຄົນດຽວອີກແລ້ວມື້ນີ້ກະນີ້ ວ່າຈະກິນເຂົ້າປ່ານຳກັນກະພຸ້ນແຫຼະ ໄປຫາເສື້ອໂກງພຸ້ນເລີຍພຸ້ນແຫຼະ ຫາຢາມແຮວໝູກັນເລາະ ເສຍເທໄອ້ໄຂ່ ປີ້ງນົກປີ້ງໜູໄດ້ກິນເຂົ້າ ວ່າຈະດັງໄຟຕາມປ່ານີ້ກະ ໂອ້ ບໍ່ລອດຄົນເອີຍ ຝົນເປະເດ້ ຝົນເປະດັງຍະນະໄຟກະ ເຍາະເຂົ້າເປັນອື່ນໃນຕອນນີ້ກະ. ໂກງກະເຮົາຫາງດາງນີ້ເປັນດາງທີຫົກຄົນເອີຍ. ແຮວໝູກະຍັງດາງໜຶ່ງບໍ່ທັນໄດ້ຢາມນະ ເຮົາບໍ່ໄດ້ຖ່າຍຄົນເອີຍ ຝົນຕົກອີ່ຫຼີອີ່ຫຼໍ ແລ້ວກະມັນເປະ ແລ້ວກ້ອງໂທລະສັບຄົນນີ້ ກະເລີຍບໍ່ໄດ້ຖ່າຍໃຫ້ເບິ່ງນະ. ຍັງດາງໜຶ່ງຢູ່ໃນເລົ້າພຸ້ນ ແຮບໍ່ທັນໄດ້ຢາມນະ. ອັນນີ້ຫາຫາງໂກງກ່ອນ ຈະກະໄດ້ດາງທີຫົກຄົນ. ໂກງຍັງອີກ 12 ດາງນະ ໂກງເຮົານະ ຫາງໄປຕາມດົງນີ້ແຫຼະ. ພຸ້ນເລາະພຸ້ນຫ້ວຍຄົກຄົນ. ໂກງເຮົາຫາງໄດ້ພໍດີເປັນດາງທີ 13 ຄົນເອີຍ ບັດນີ້ ດາງໂຕນີ້ນະ ຍັງອີກຫ້າດາງນະ ໂກງເຮົານະ. ໂອ້ ຢ່າຖ່າຍກັບຝົນຕົກຄົນເອີຍ ກະເລີຍຂັດຕອນເຮົາມາພີ້ ເສື້ອໂກງຈົນໄດ້ດາງທີ 13 ດາງນີ້ນະ. ເຮົາມາກະຈົນດົງປ່າມັນຄຶ້ມຝົນຄົນ ແດດບໍ່ເຫັນຕາເວັນບໍ່ສ່ອງ ກະເລີຍມືດໆແດ່ຈັກໜ້ອຍນະ. ເຮົາຫາເສື້ອໂກງເລາະພຸ້ນເລີຍ. ຕອນນີ້ສາກະ 3 ໂມງ 3 ໂມງແລງຄົນເອີຍ. ຕອນມາກະນີ້ເຮົາແຂ່ງຝົນນັ້ນເສື້ອໂກງມາເລີຍກະນີ້ນະ. ຄັນບໍ່ແຂ່ງກະບໍ່ໄດ້ຢ່າງງ່າຍຝົນຄົນເອີຍ. ເຮົາຍັງອີກໂກງອີກຫ້າດາງ ສີ່ດາງນະບັດນີ້ ເສື້ອນີ້ເລະໄປພຸ້ນ. ນີ້ກະຍັງແພັບໆຢູ່ ຝົນກະນີ້ຍັງຄຶ້ມຢູ່. ກຸມັນກະບົກຫຼາຍແຖວນີ້ນະ. ຫາເສື້ອໂກງກະຍັງບໍ່ໝົດຢູ່ ເຍາະເຂົ້າກະປານນັ້ນ ຕອນວ່າ 3 ໂມງແລງ 4 ໂມງຍັງນະຄົນ ເຍາະເຂົ້າ ເສື້ອໂກງແລ້ວພຸ້ນແຫຼະ ຍັງເອາະໄປສູ່ຖຽງໄອ້ໄຂ່ ກິນເຂົ້າຖຽງໄອ້ໄຂ່ນີ້ ຫາຈີ່ກັນ. ເຮົາໄດ້ນົກໂຕໜຶ່ງກັບກະເລັນໂຕໜຶ່ງນະ ມາທາງກັນນີ້ ຍິງແລ້ວມັນກະມີໄດ້ຊ້ຳ ໄລ່ເອົາມີໄດ້ກະແລ້ວ ຕົກລົງມາແລ້ວແລ່ນກະຍົງກະຍົງໄປແລ່ນກະມີໄດ້ຊ້ຳແລ້ວ ມັນກະ ໂອ້ ເສຍດາຍບັກໃຫຍ່ນຳແລ້ວ. ເສື້ອອີດາງນີ້ເປັນຍັງອີກສາມບັດນີ້ ໂກງ. ໃຄແນ່ແຕ່ໂກງມັນເສື້ອງ່າຍ. ບໍ່ຄັກ ແຕ່ວ່າມັນຢູ່ຝົນຕົກລິນຊ່ວງນີ້ນະ ມັນແດດນີ້ຄັກອີ່ຫຼີເສື້ອໂກງ. ຖືວ່າແລ້ວຄົນ ຍັງອີກສາມດາງນະບັດນີ້. ຫາຫາງຕາມພົງເຄືນີ້ແຫຼະໂກງກັນ ນີ້ຊິເຮັດເສື້ອບ່ອນນີ້ອີກດາງໜຶ່ງນະ ພົງເຄືນີ້. ໄອ້ຈັກກະແຕກະໄນຫັ້ນແຫຼະຄົນ ບໍ່ໄດ້ມີເນາະແນວອື່ນຊິ ເຮັດເສື້ອເຄືນີ້ ເຄືມັນຂຶ້ນເສື້ອໄມ້ກະບົກນີ້ ມັນເຄືຫຼາຍແລ້ວ ບໍ່ໄດ້ຫາເຮັດຍາກແລ້ວບ່ອນນີ້ນະ ບຸດແຕ່ເຄືນະແຖວນີ້ນີ້ ເຮັດເສື້ອເຄືນີ້ແຫຼະ ມັນຈັ່ງຄັກນະ ມັນຂຶ້ນເສື້ອພຸ້ນ ໄມ້ຕົ້ນໝາກກະບົກພຸ້ນ. ຮຽບຮ້ອຍຄົນເອີຍ ຖືວ່າຍັງອີກສອງດາງບາດນີ້ ເຊີດາງທີສາມດາງນີ້ນະ. ໂອ້ ນຳຕຸ້ຍໂຕນີ້ເຮົາເຮັດຢູ່ໃນພຸ້ນ ທູພົດຫາກະຮອກ ກະຮອກ ພໍໄດ້ຍິງຢູ່ໃນດົງນີ້ນະ ຫຼາຍຢູ່ແຕ່ເກົ່ານະ. ຈອບກະຮອກກ່ອນຄົນ ກະຮອກໂທງຢູ່ພຸ້ນ. ກະໄນກ່ອນ ກະໄນ. ຮຽບຮ້ອຍຄົນ ກະໄນນະ ຮຽບຮ້ອຍແລ້ວ ຕົວໜຶ່ງກະໄນຄົນ ມັນໂທງກະແນວຍິງເຮົານະ. ນີ້ຍັງກະຮອກຢູ່ເທິງພຸ້ນ ກະຮອກນະ ມັນກິນໝາກກະບົກຢູ່ເທິງພຸ້ນ ກະຮອກນະ. ໄດ້ກະໄນມື້ລັບແລງແລ້ວຄົນເອີຍ. ກະຮອກມັນກິນໝາກກະບົກຢູ່ເທິງພຸ້ນ ຈັກໄປທາງໃດເສຍ ມາແລ້ວບໍ່ເຫັນເລີຍບັດນີ້. ລັກກະເລີຍກະຮອກກະນີ້ ສະໝອຍເລີຍ ກະນີ້ເຫັນຢູ່ກະນີ້ນະ. ລັກເລີຍກະຮອກກະນີ້ ຍິງສອງບາດຄົນເອີຍ ພຸ້ນ ງາກະບົກສູງໆ ມີຖືກກະນີ້ນະ ມັນລໍໂຕໂຫມັນນະ. ຮະ ມັນຫາຍັງອີກໂກ້ງສອງດາງນະ ໂກ້ງເຮົານະ ວ່າຊິເຊີພັດກະຮອກໂທງກ່ອນນະ ມາຈອບຍິງກະຮອກ ໄດ້ກະໄນແທນກະຮອກ ໄດ້ຍິງສອງບາດກະຮອກ ມີຖືກ ແຕ່ວ່າໄດ້ ຍັງດີໄດ້ກະໄນຕົວໜຶ່ງ ພໍໄດ້ມື້ລັບແລງໄດ້ກະໄນນີ້ ລັບແລງຢູ່ເຮືອນຄົນເອີຍ. ຍັງອີກໂກ້ງສອງດາງ ຫາເຊີໂກ້ງສອງດາງກັນ ເລາະເມືອເລີຍ. ຊິເຮັດຢູ່ເຄືນີ້ອີກດາງໜຶ່ງໂກ້ງນະ ເຄືມັນຂຶ້ນໃສ່ປາຍໄມ້ບົກນີ້ ກະຮອກນີ້ຊົງຊິລົງມາຫຼິ້ນຕາມເບິ່ງນີ້ ເຄືນີ້ກະເກັ່ງອະໄລ ເຄືນີ້ກະນີ້ ພຸ້ນ ມັນອ້ອມເງົາບົກເຄືນີ້ນະ ເຮັດຊະນີ້ດາງໜຶ່ງ. ຖືວ່າແລ້ວຄົນເອີຍ ຍັງອີກດາກໜຶ່ງບັດນີ້. ຖືວ່າແລ້ວເນາະ ຍັງອີກດາກໜຶ່ງບັດນີ້ ຫາງອີກດາກໜຶ່ງກໍເລາະເມືອເລີຍຄົນ ຍ່າງເມືອແລ້ວມື້ນີ້ນະ ໄກເຕີບເດ້. ຕອນນີ້ໄປຫາບ້ານກໍປາດໂທ້ ມີຢູ່ລະດັບ 3 ກິໂລປາຍໆ 4 ກິໂລນະ ຍ່າງເມືອນີ້ນະ. ຕອນນີ້ 4 ໂມງປາຍແລ້ວຕອນນີ້ນະ ຄ່ຳນະ ຮອດເຮືອນນະ ພໍດີຄ່ຳເລີຍ ພໍດີມືດຮອດເຮືອນນະ. ເຮັດໂກ່ງກ່ອນຄົນເອີຍ ຖືວ່າເຮັດດາກນີ້ດາກສຸດທ້າຍ ໝົດບາດນີ້. ນີ້ເຮັດເຊື້ອໄມ້ໜຶ່ງຕົວນີ້ນະ ນີ້ໜູກະແຕຄືຊິທ່ຽວດີນະ. ເຮັດອັນນີ້ຖືວ່າຈົບໂກ່ງເຮົາບາດນີ້ ເຮັດອີກດາກນີ້ນະ. ຄ່ຳແລ້ວຄົນ 4 ໂມງປາຍແລ້ວ ຈົບຄົນ ຖືວ່າຮຽບຮ້ອຍໂກ່ງເຮົານະເນາະ ດາກສຸດທ້າຍ ຫາງສຸຂອນນີ້ນະ. ເອົາ ກັບກ່ອນຄົນ ບາດນີ້ກັບເມືອຢູ່ກິນຢູ່ເຮືອນພຸ້ນແຫຼະ. ລາບກະໄນຕົວດຽວນີ້ແຫຼະກິນມື້ແລງນະ ຍັງດີແຕ່ກະໄນນະ ເມືອກິນແລງ. ແຮ່ໝູສອງດາກນີ້ເປັນມື້ອື່ນເດີ ຈັ່ງມາຢ້ຽມມາຢາມເບິ່ງ. ມື້ນີ້ມັນຄ່ຳແລ້ວ 4 ໂມງປາຍ 5 ໂມງຍັງແລ້ວ ຍ່າງມື້ນີ້ກໍເຮືອນກໍຄ່ຳແລ້ວນີ້ກໍ ມື້ອື່ນພຸ້ນແຫຼະຈັ່ງຢ້ຽມຢາມເບິ່ງແຮ່ສອງດາກນັ້ນນະ. ກັບກ່ອນບາດນີ້. ໂຕ ນ້ຳຕົ້ນແກງທຶນພຸ້ນເດີນະ ຄັກເລີຍ. ຮອດເຮືອນບ່າວໄນ ຄວາມເຮືອນບ່າວໄນເດ້ບາດນີ້. ເບິ່ງທາງຍ່າງມື້ນີ້ກໍລຸຍເປັນລຸຍຄົນເອີຍ ເລິກເລີຍ. ໂອ້ ມີບ່ອນລີ້ເລີຍວ່າໄປແຕ່ລົດ ແຕ່ຄົນນີ້ກໍມີບ່ອນລີ້ເລີຍ ຍ່າງ ຍ່າງ ຢ່າງນ້ຳຢ່າງດຽວເລີຍ. ທາງເຮັດນ້ອຍກໍຮ້ອງແປກຄຳນະຄົນເອີຍ ຍັງບໍ່ທັນຮອດເຮືອນຢູ່. ວ້າໂຕ ໂຄດມັນໄກ. ໂຕ ເລິກໜອງນີ້ ບໍ່ເງິນນີ້ຄືຊິລະເມືອຮອດເຮືອນແຕ່ເວັນນີ້ ຕາເບິ່ງ. ຍ່າງມາຮອດແຄມນາຄົນເອີຍ ພໍດີຕອນນີ້ 6 ໂມງ 12 ນາທີນະຕອນນີ້. ປາດໂຕ 3 ກິໂລປາຍໆຄົນເອີຍ ເກືອບ 4 ກິໂລພຸ້ນແຫຼະ ແຕ່ຫ້ວຍມະໄນມາຫາບ້ານນະ. ໂອ້ ນົກກໍຈົນຫາບ່ອນນອນເລີຍ ນົກເອັມບໍ່ຫາບ່ອນນອນເລີຍ. ສາກາມາຮອດນາຄົນເອີຍ ບັນຍາກາດຍາມແລງ. ໂອ້ ໂຕ ເຂົ້າກໍສູງເລີຍ ເຂົ້າເຮັດນາຫວ່ານເອົາປີນີ້ນະ ນາທຳຕະກ້າລົດເຂົ້າກໍນີ້. ຮອດບ້ານແລ້ວຄົນເອີຍ ບັດນີ້ນີ້. ຍັງບໍ່ຄ່ຳປານໃດ ຮອດບ້ານກະພໍດີ ຕອນນີ້ 6 ໂມງ 33 ນາທີ ຮອດບ້ານຄົນເອີຍ. ອີປະຕຸກ ກິນເຂົ້າແລງກັນພຸ້ນເລີຍເຮີ້ຍ. ເປັດໄກ່ບໍ່? ແນ່ ຕົ້ມໄກ່. ໂອ້ ພໍ່ບຸນຈັນນີ້ດຸແທ້ ຈັນ ເດີນເຫີນແປນຄັກນີ້ເນາະເຮີ້ຍ. ກິນແລງກັບເພິ່ນມື້ນີ້ນະເຮີ້ຍ. ກິນແລງກັບເພິ່ນມື້ນີ້ ໂລະຜັກບໍ່? ແນ່ ນັ້ນແຫຼະ ອາຫານວິຕາມິນແຫຼະນັ້ນນະ. ບ່ອນນີ້ເປັນໝູ່ບ້ານອີກບ່ອນໜຶ່ງຄົນເອີຍ ທີ່ຄົນອອກມາຢູ່ແຖວນອກພີ້ນະ. ພຸ້ນ ໃນບ້ານນີ້ແຕ່ພຸ້ນ ທີ່ວ່າຫຼາຍຫຼັງເຕີບອອກມາຢູ່ທາງເໜືອພີ້ກະ ຊື້ດິນຊື້ດອນແລ້ວມາປຸກເຮືອນປຸກຊານໄວ້ແຕ່ລະຄົນຫັ້ນນະ. ພຸ້ນ ກາງບ້ານໄກເຕີບໄດ໋ ພຸ້ນ ຢູ່ພຸ້ນ ໃນບ້ານ ແຕ່ວ່າເປັນບ້ານແລ້ວ ຕໍ່ໜ້າໄປແຖວນີ້ຄືກັນ. ນີ້ກໍເຮືອນຫຼັງເຮືອນຄົນນີ້ ຫຼັງໜຶ່ງ ບ່ອນນີ້ກໍຫຼັງໜຶ່ງ ເພາະວ່າເພິ່ນໄດ້ດິນນາຕິດບ້ານຕົວນີ້ນະ ແລ້ວເພິ່ນໄດ້ຍົກຂາຍບ່ອນລະເລັກບ່ອນລະນ້ອຍ ພໍໄດ້ລົມເຮືອນນະ ແຖວນີ້. ພີ່ເພິ່ນຕິງ ຊີ້ນເປັດ. ໂອ້ ເອົາໄປເຮີເພິ່ນ. ເຮີບໍ່ເຖົ້າບໍ່? ໂອ້ ຈົບແທ້ໝໍນີ້. ເປັນນາຕີນບ້ານ ອັນນີ້ເພິ່ນເຮັດນາຫວ່ານເອົາ ໂຕນີ້ນະ ງາມເຕີບນີ້ ເຮັດນາຫວ່ານເອົາ ນາຕີນບ້ານນະ ງາມເດ້ ຄົນເຂົ້ານານະ. ຮອດໝູ່ບ້ານບາດນີ້ ໄປເຮືອນກ່ອນບາດນີ້. ຮອດເຮືອນຈົນມືດໂຄດເລີຍ. ໄປກິນເພິ່ນເຮີ້ຍ ທອດໄຂ່ໃຫ້ລູກຊາຍ ທອດໄຂ່ໃຫ້ລູກຊາຍລະ. ກິນແລງເພິ່ນມື້ນີ້ນະ ແກງກະໄດ້ ກິນກະໄດ້ ເພິ່ນໄດ້ກະໄດ້ນະ ເງິນໄດ້ກະໄດ້ບໍ່? ມາປະເດ້ເງິນນີ້ ໂອ້ຍ ໂອ້ ເງິນໄດ້ກະໄດ້ເພິ່ນນະ ແກງສຸກແລ້ວ. ເຖົ້າແມ່ບຸນທົ່ງເພິ່ນຕົ້ມນ້ຳຮ້ອນລູກກະໄດ້ກັບນົກເຮົາໄດ້ນະ. ນີ້ບ່າວເງິນເພິ່ນມາກ່ອນ ເພິ່ນໄດ້ກະໄດ້ໂຕໜຶ່ງ. ຈັກໂຕກໍນ້ອງເງິນໄດ້ນະເຮີ້ຍ? ໂຕດຽວ ໂຕດຽວນີ້ ໃຫຍ່ບໍ່? ຫຍາບບໍ່? ທົ່ງ ກິນເຂົ້າບໍ່ທົ່ງ? ເຂົ້າກັບເຜີ ຈ້ຳແຈ່ວ ເຂົ້າທອດໄຂ່ໄກ່. ເພີທອດແລ້ວນະ ເພີທອດໄຂ່ໄກ່ເຮີນະ ແມ່ ອາບແລ້ວບໍ່ນ້ຳມື້ນີ້ນະ? ຍັງຢູ່ ບໍ່ ຂີ້ຕົມເຕັມໜ້ານ້ຳຕາ. ຈີ່ກະໄດ້ກ່ອນຄົນເອີຍ ຈີ່ກະໄດ້ປີ້ງກ່ອນ ກັບນົກກະແຊວເດ້ ເຮົາໄດ້ເນາະ ກັບກະເຫຼັ້ນນ້ອຍໂຕໜຶ່ງຍິງມາມື້ນີ້. ຈີ່ແລ້ວຄົນເອີຍ ນົກກະແຕກະໄນກໍສອງສາມໂຕເນາະ. ຕອນຕະບິດວ່າຈະມາລາບກະໄນນີ້ກິນ ແຕ່ວ່າບ່າວເງິນເພິ່ນມາກ່ອນ ເພິ່ນໄດ້ກະໄນໂຕໜຶ່ງນະ ແມ່ບໍ່ຕ້ອງໄປເຮັດແກງກິນຮຽບຮ້ອຍຄົນເອີຍ. ອັນນີ້ຈະປີ້ງກະໄນກິນໂຕໜຶ່ງນະ ປີ້ງກິນແລງຄົນເອີຍ ປີ້ງອອມໂພນບໍ່ຈັກບາດ ປີ້ງກະໄນນີ້ ບໍ່ໄດ້ກິນແຕ່ເຫິງແລ້ວ. ນົກກັບກະເຫຼັ້ນນີ້ຈົ່ງໄວ້ມື້ເຊົ້າເນາະ ນົກນີ້. ຖິ້ມແຕ່ໂພນມັນ ຄີມນີ້ເອົາໝົດ ແລ້ວກະຍັງສອງດາວພຸ້ນ ແຮໝູໄປບໍ່ຮອດ ມັນຄ່ຳກ່ອນ ມັນກໍເລີຍຢ້ານ ກັບການທີ່ຫ້າງໂກງແດ່ກໍຢ່າ. ມື້ອື່ນພຸ້ນແຫຼະ ຍັງບໍ່ໄດ້ຢ້ຽມມາຢາມ ໄປຢາມໂກງແດ່ ກໍໄປຢາມແຮວເລີຍມື້ອື່ນ. ປີ້ງກະໄນອອມໂພນມື້ນີ້ ຖິ້ມແຕ່ກວະພຸ້ນ ກວະ ກວະພຸ້ນຍັງບໍ່ສຸກ ຖິ້ມແຕ່ໂພນມັນ ໃສ່ມັນເອົາໝົດ ໃສ່ມັນນະ. ມັນສວດໆ ຄົນກະໄນ. ຕອນທຳອິດວ່າຈະກິນເຂົ້າຢູ່ປ່າ ບັດດັງໄຟເຫຍະ ອະໄລ ຝົນຕົກແດ່ ກໍເລີຍບໍ່ໄດ້ກິນເຂົ້າໝົດມື້ເລີຍ ມາກິນຢູ່ເຮືອນມື້ນີ້ນະ. ກິນເຂົ້າຕັ້ງແຕ່ມື້ເຊົ້ານີ້ ກິນເຂົ້າ ຢູ່ດັງໄຟ ປີ້ງກັນ ກະໄນນົກກະເຫຼັ້ນຢູ່ປ່າ ກໍດັງເຫຍະຄົນນະ ຝົນຕົກ. ມັນສວດໆ ຄົນນະ. ສຸກແລ້ວຄົນນີ້ ບັດນີ້ ນີ້ ໄປພັກກ່ອນບັດນີ້. ຕອນນີ້ແກງຄົນເອີຍ ຢ່າເອົາຂີ້ອັນກະໄນເສື້ອແຈ່ວຄັກໆ ຈັກໜ້ອຍນີ້ ຂົມໆ ມາລຳໆ ເບິ່ງນີ້. ແລ້ວຄົນເອີຍ ສຸກ. ມາກິນເຂົ້າຄົນເອີຍ ກິນເຂົ້າແລງມື້ນີ້ ກິນເຂົ້າງ່າຍບໍ່ທາງເຖີ ກິນເຂົ້າງ່າຍສ່ຳເຂົ້າແລງນະ ແຕ່ມື້ເດ້. ອັນນີ້ນະແກງຂະໄໜມາເງິນໄດ້ ອັນນີ້ນະ ອັນນີ້ປີ້ງຄົນນີ້ ແຈ່ວຖືໄປດົງມື້ເວັນນີ້ແຫຼະ ວ່າໄດ້ຈ້ຳກໍບໍ່ໄດ້ກິນ ມື້ນີ້ໄດ້ລາກິນເຂົ້າເລີຍ. ຝົນກໍນຳລົງໝົດມື້. ເອົາຂີ້ຂະໄໜໃສ່ແຈ່ວກ່ອນ. ປາໃຫ້ ເອົາມາຄົນມາ ເຂົ້າ ເຂົ້າພໍ່ເຖົ້າ ເຂົ້າບໍ່ເງິນກິນອີ່ມໝົດເລີຍ ກິນກ່ອນເພິ່ນນະ. ເອົາມາປີ້ງກັນນະ ເຮີ້ຍ ທີ່ມັນມາຂົມຈ້ຳເດີ. ແຊບບໍ່? ປີ້ງຂະໄໜ. ເອົາມາ ເຂົ້າແລງ ເຂົ້າງ່າຍ ເຂົ້າແລງ. ໂອ້ ໄປຈັບກົງນ້ຳອື່ນເລີຍ ໄປນ້ຳອື່ນເນາະ. ກິນເຂົ້າປ່າມື້ອື່ນ ອາດຈະແຊບໆ ມື້ອື່ນ.